ອູ້ ຈາມອັນນີ້ເລີຍ ຈາມອັນນີ້ເລີຍກົບ. ເຮັດໄດ້ເມື່ອຍລະ. ຈັກໂມງເຈົ້າຊິປິດທ່າບັກນີ້? ຮະ? ຈັກໂມງປິດທ່າບັກນີ້? 7 ໂມງ. 7 ໂມງປິດຫວາ? ເອີ. ໄຫວລະ ຫາເຄື່ອງໄມ້ ໃຫ້ລົງກຸ້ງ. ໂອ້ຍ ນ້ຳຂຶ້ນນີ້ ຢາກທໍ້ພຸ້ນແຫຼະ ຢາກເຊົາແລ່ນພຸ້ນແຫຼະ. ເອີ ນີ້ລະ. ຕອນແຮງບໍ່ໄດ້ຖາງປ່າອອກ ໂອ້ຍ ເຮົາເຈີແຕ່ປ່າ. ເປັນຕາຢ້ານເນາະ ຈິງເນາະ ຢ້ານ ມື້ອື່ນຊິມາໄດ້ຢູ່ ປ້າ ຄືຢ້ານ. ໂອ້ ເຈີປ່າ ເຈີເລີຍ. ສອງ ຮະ? ສອງ ຕາຍ ເຮັດຫຍັງ? ເອົາ ຢ້ານມື້ອື່ນມາບໍ່ໄດ້ນະ ນ້ຳຂຶ້ນອີກແລ້ວ. ເອົາເຮັດຫຍັງໃຫ້ແດ່ ຕອນນີ້ມີແມ່ເຂົ້າມາ ຢ້ານມັນມາບໍ່ໄດ້. ຄືບໍ່ແວ່ເອົາຊັ້ນວ່າຊິ. ໄປລົງເອົາຢູ່ທ່າພຸ້ນເລີຍຈິ ເອົາ ພໍດີເຮົາຂຶ້ນຮອດນັ້ນແຫຼະ. ເອົ້າ ຢູ່ໃສເກາະ ພີ່ຕົວ ມາທາງມຸມນີ້ເນາະ. ເຊົ້າເວລາເນາະ ໄດ້ຝົນຕົກແຮງ ແຮງລະ. ໂອ້ຍ ມີຝົນຕົກຫວາ? ເອີ ມີຝົນຕົກໄດ້ຢູ່ພຸ້ນນະ ມີແຕ່ລົມ. ໂອ້ ເຈີຝົນຕົກ ຟ້າລົມອີກແລ້ວ ນີ້ແລ້ວນະ ເຮັດນະ ນັ້ນນະ ພາຍຸມັນດຽວລະ. ເອີ ພາຍຸປະທິດເນາະ. ແມ່ນວ່າມື້ລະ 600,000 ຢູ່ຫວາ? ເຫັນຈອບ ໂອ້ຍ ມັນຟ້າລົມແດ່ ນ້ຳຂຶ້ນແດ່ ກໍຢູ່ວ່າ 5-6 ແສນ ຄັນເຮືອມັນໄດ້ວ່າ 800,000 900,000. ເອົາຂຶ້ນທາງນີ້ຫວາ? ແຕ່ກີ້ມັນມີປ່າເດ້ເນາະ ຢູ່ນີ້ເນາະ. ແຕ່ຄັນມື້ເຮົາແລ່ນນະ ຕົກບໍ່ຕົກກໍໄດ້ມື້ 5-6 ແສນ ແຕ່ວ່າຄ່າເຊົ່ານີ້ກໍໄດ້ມື້ລະ ມີຕູບຢູ່ບໍ່? ມີຕູບຢູ່ບໍ່? ເອີ ມັນຈະຂ້າມຫົວຕູບໄປເລີຍແຫຼະ. ເອົາ ເພິ່ນວ່າບໍ່ໄດ້ເງິນນະ. ເອີ ກໍແມ່ນແລ່ນໄປມື້ວັນຈັນຫາວັນພະພຸດພະຫັດນີ້ນະ ໄດ້ມື້ 5-6 ແສນ ຖ້າແມ່ນວັນເສົາວັນອາທິດນະ ບາງເທື່ອ ຂ້າມເລີຍກົບເອີຍ. ບາງຄິວກໍໄດ້ລ້ານກໍມີ ບາງຄິວກໍ ມາເລາະເບິ່ງນ້ຳເດີມື້ນີ້ ຫາດພະອິນ. ວັນເສົາອາທິດນີ້ມັນໄປຕະຫຼາດຫຼາຍບໍ່? ເບິ່ງແຫຼະ ຊ່ວງພາສາ ເອີ ໜ້າຈະ ໄປຊື້ເຄື່ອງມາຫ່ອ ແມ່ນແຫຼະ ເນາະ. ເອີ ທິດນີ້ເນາະ ໜ້າຈະໄປວັນທິດ ສ່ວນຫຼາຍ ວັນທິດກັບວັນຈັນ. ເອີ ສອງມື້ ປ່າອ້ອຍ. ເອີ ສ່ຳນີ້ລົດບໍ່ຄາ ສ່ຳນີ້ນະ ເຊົ້ານີ້ເບິດເງິນນະ ທາງ ຊັນແທ້ລະ ຂຶ້ນໄດ້ຢູ່ຫວາ? ເອີ ບໍ່ໄດ້ ດຽວຂ້ອຍເອົາຂຶ້ນໃຫ້ກໍໄດ້. ໃຫ້ລາວເອົາຂຶ້ນໃຫ້ ນະ. ຕາຍ ໃຫ້ລາວເອົາຂຶ້ນໃຫ້ກໍໄດ້. ເອີ ມັນຊັນຢ້ານ ໂອ້. ມັນບໍ່ມີທາງເລືອກແລ້ວ ດຽວຊ່ວງນີ້ແຫຼະ. ມັນຍັງຊິຂຶ້ນອີກແມ່ນບໍ່ ນ້ຳນີ້? ເອີ ຕອນນີ້ຍັງນິ່ງຢູ່ ແຕ່ເບິ່ງກ່ອນ ຍັງແຮງອີກສ່ຳໃດ. ເອົາໄມ້ມາປັກໄວ້ ຍັງຊິຂຶ້ນ. ໂອ້ ທາງນັ້ນບໍ່ເຫັນເລີຍກົບ. ດີວ່າແຄ່ ວ້າຍ ສຽວມາກ. ຈິງ ທາງຊັນແທ້ຊັນວ່າ ອ້າຍຈິງ ເຈົ້າເບິ່ງແມ່ ຊັນແທ້ຊັນວ່າ. ປ້າ ປ້າ ມື້ອື່ນເຮົາມາບໍ່ໄດ້ແລ້ວນີ້. ໂອ້ ຕາຍຄັກ ຈອດເອົາຢູ່ວ່າຕິ ຈອດຊິໄປໄດ້ ຈອດໄປສະຫຼາຍ. ວ້າຍ.